I feel guilty. I feel guilty ແປວ່າ ຂ້ອຍສຳນຶກຜິດແລ້ວ. As I said before. ຟັງເວົ້າຄືນ. As I said before ແປວ່າ ກະຕາມທີ່ຂ້ອຍໄດ້ເວົ້າວ່າ ຫຼືວ່າຕາມທີ່ຂ້ອຍໄດ້ເວົ້າໄວ້. ປະໂຫຍກນີ້ອ່ານວ່າ No matter how long it is. No matter how long it is ແປວ່າ ເຖິງແມ່ນວ່າມັນຊິດົນປານໃດ. I will catch up with you later. I will ຫຼືວ່າ I'll catch up with you later ແປວ່າ ດຽວຂ້ອຍຊິນຳໄປ. This too shall pass. This too shall pass ແປວ່າ ດຽວມັນກໍຜ່ານໄປ ຫຼືວ່າດຽວມັນກໍຈະຜ່ານໄປ. Have a heart of gold. Have a heart of gold ແປວ່າ ຈິດໃຈດີ ມີເມດຕາ. I don't know what to do. I don't know what to do ແປວ່າ ຂ້ອຍບໍ່ຮູ້ຈະເຮັດແນວໃດ. Have motivation. Have motivation ແປວ່າ ມີແຮງຜັກດັນ. ໄປທ່ຽວມາເປັນແນວໃດ ຫຼືວ່າໄປທ່ຽວວັນຢຸດມາເປັນແນວໃດ ເຮົາເວົ້າວ່າ How was your vacation? How was your vacation? ຂ້ອຍບໍ່ຄິດວ່າຊິເຮັດ. I would not ຫຼືວ່າ I wouldn't dream of it. I wouldn't dream of it. ຢ່າເວົ້າວ່າມັນເປັນໄປບໍ່ໄດ້. Never say never. Never say never. ພໍໃຈໃນສິ່ງທີ່ຕົນເອງມີ. Count your blessing. Count your blessing. ບໍ່ມີວຽກເຮັດ ເວົ້າວ່າ out of work. Out of work. ປານຝັນ. It was like a dream. It was like a dream. ລົມກັນເລື່ອຍເປື່ອຍ. Shoot the breeze. Shoot the breeze. ຕິດຕໍ່ກັນຢູ່ ຫຼືວ່າຕິດຕໍ່ຫາກັນຢູ່. Stay in touch. Stay in touch. ຄັນເຮັດໄດ້ເຮັດໄປແລ້ວ. I would if I could. I would if I could. ພວກເຮົາບໍ່ມີຄວາມລັບຕໍ່ກັນ. We have no secrets. We have no secrets. ຢ່າວ່າຊັ້ນວ່າຊີ້ເດີ້ ເຮົາເວົ້າວ່າ no offense. No offense. ຢ່າໄປຫວັງເພິ່ງໃຜເລີຍ. Don't count on anyone. Don't count on anyone. ຂ້ອຍຄິດຫຍັງອອກລະ. I have got an idea. I have ຫຼື have got an idea. ຂ້ອຍບໍ່ໄດ້ຫວັງຜົນ. I don't expect anything in return. I don't expect anything in return. Beyond expectation. Beyond expectation ແປວ່າ ເກີນຄາດ ຫຼືວ່າເກີນເປົ້າໝາຍ. ມາຮັບຂ້ອຍແດ່ໄດ້ບໍ່ ເວົ້າວ່າ Can you pick me up? Can you pick me up? ເມືອສົ່ງຂ້ອຍແດ່ໄດ້ບໍ່ Can you take me home? Can you take me home? ແປວ່າ ເມືອສົ່ງຂ້ອຍແດ່ໄດ້ບໍ່? ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼື ຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ສຸດທ້າຍນີ້ກໍຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ເຈີກັນໃນຄລິບຕໍ່ໄປ.